ຍ້ອນຫຍັງຫຼັງສົງຄາມໂລກຄັ້ງທີສອງ ບັນດາປະເທດຕາເວັນອອກຈຶ່ງປົກຄອງແບບສັງຄົມນິຍົມ? ຂໍ້ ກ ເພື່ອຕ້ານຟາຊິດ, ຂ ເພື່ອຕ້ານນາຍທຶນ, ຄ ຈີນໃຫ້ການຊ່ວຍເຫຼືອ, ງ ໂຊວຽດໃຫ້ການຊ່ວຍເຫຼືອ. ຄຳຕອບທີ່ຖືກຕ້ອງຄື ຂໍ້ ງ ໂຊວຽດໃຫ້ການຊ່ວຍເຫຼືອ. ຈັກກະພັດໃດມີຫົວເມືອງຂຶ້ນຫຼາຍກວ່າໝູ່ໃນໂລກ? ກ ຝຣັ່ງ, ຂ ອັງກິດ, ຄ ອາເມລິກາ, ງ ເຢຍລະມັນ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ອັງກິດ. ປະທານປະເທດຄົນທຳອິດຂອງສາທາລະນະລັດປະຊາຊົນຈີນມີຊື່ວ່າແນວໃດ? ກ ຫູຈິນຖາວ, ຂ ຕິງ ສຽວຜິງ, ຄ ເມົາເຈີນຕຸງ, ງ ຈຽນ ເຈີງໝິງ. ຄຳຕອບທີ່ຖືກຕ້ອງຄື ຂໍ້ ຄ ເມົາເຈີນຕຸງ. ຍ້ອນຫຍັງການປະກາດເອກະລາດຂອງລາວປີ ຄ.ສ. 1945 ຈຶ່ງບໍ່ຄົງຕົວ? ຂໍ້ ກ ເກີດມີສົງຄາມການເມືອງ, ຂ ເກີດໄພທຳມະຊາດຄຸກຄາມ, ຄ ຂາດງົບປະມານແຫ່ງຊາດ, ງ ຖືກແຊກແຊງຈາກສັດຕູພາຍນອກ. ຄຳຕອບທີ່ຖືກຕ້ອງຄື ຂໍ້ ງ ຖືກແຊກແຊງຈາກສັດຕູພາຍນອກ. ສາເຫດຕົ້ນຕໍໃດຂອງສັນຍາໂປສດຳ ຈຶ່ງບໍ່ອະນຸຍາດໃຫ້ຝຣັ່ງເຂົ້າມາປົດອາວຸດຍີ່ປຸ່ນຢູ່ລາວ? ກ ເຄີຍເຂັ່ນຂ້າປະຊາຊົນລາວ, ຂ ມີພື້ນຖານອຳນາດຢູ່ລາວ, ຄ ມີພື້ນຖານເສດຖະກິດຢູ່ລາວ, ງ ເຄີຍເປັນພັນທະມິດການທະຫານຂອງລາວ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ມີພື້ນຖານອຳນາດຢູ່ລາວ. ຍ້ອນຫຍັງລັດຖະບານໄທຈຶ່ງຊ່ວຍເຫຼືອລັດຖະບານລາວອິດສະຫຼະພັດຖິ່ນຢູ່ກຸງເທບໃນປີ ຄ.ສ. 1946? ຂໍ້ ກ ມີແຜນແຊກແຊງ, ຂໍ້ ຂ ມີຄວາມຜູກພັນທາງສາຍເລືອດ, ຂໍ້ ຄ ມີຊາຍແດນຕິດຈອດກັນ, ຂໍ້ ງ ມີການສະໜັບສະໜູນແນວທາງການປົກຄອງ. ຄຳຕອບທີ່ຖືກຕ້ອງຄື ຂໍ້ ງ ມີການສະໜັບສະໜູນແນວທາງການປົກຄອງ. ຍ້ອນຫຍັງຣັດເຊຍຈຶ່ງບໍ່ຈັດຢູ່ໃນປະເທດຊະນະສົງຄາມໂລກຄັ້ງທີໜຶ່ງ? ຂໍ້ ກ ເປັນໜີ້ສົງຄາມ, ຂໍ້ ຂ ປະລາໄຊສົງຄາມ, ຂໍ້ ຄ ຖອນຕົວຈາກສົງຄາມ, ຂໍ້ ງ ຖືກສົງຄາມທຳລາຍ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ຖອນຕົວອອກຈາກສົງຄາມ. ພັກໃດນຳພາການປະຕິວັດເດືອນຕຸລາຣັດເຊຍໃນປີ ຄ.ສ. 1917? ກ ພັກໂບນເຊວິກ, ຂ ພັກເມນເຊວິກ, ຄ ພັກປະຊາທິປະໄຕ, ງ ພັກຄົນງານກຳມະກອນ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ພັກໂບນເຊວິກ. ກຸ່ມຊີອາໂຕເຄື່ອນໄຫວຢູ່ອາຊີອາຄະເນເພື່ອຈຸດປະສົງຫຍັງ? ກ ປາບຟາຊິດຍີ່ປຸ່ນ, ຂ ຕ້ານລັດທິຄອມມູນິດ, ຄ ຕ້ານອິດທິພົນຂອງຈີນ, ງ ປາບປາມຂະບວນປົດປ່ອຍຊາດ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ຕ້ານລັດທິຄອມມູນິດ. ບົດຮຽນທີ່ດີເດັ່ນທີ່ສຸດຂອງທ່ານໄກສອນ ພົມວິຫານ ໃນພາລະກິດປົດປ່ອຍຊາດແມ່ນຫຍັງ? ກ ຄວາມກ້າຫານ, ຂ ຄວາມຮັກຊາດ, ຄ ຄວາມສະຫຼາດ, ງ ຄວາມເສຍສະຫຼະ. ຄຳຕອບທີ່ຖືກຕ້ອງຄື ຂໍ້ ງ ຄວາມເສຍສະຫຼະ. ຍ້ອນຫຍັງຄວາມສຳພັນການສູ້ຮົບຂອງລາວ, ຫວຽດນາມ, ກຳປູເຈຍ ຈຶ່ງຕັດສິນໄຊຊະນະຂອງການປະຕິວັດປົດປ່ອຍຊາດ? ຂໍ້ ກ ມີສັດຕູໂຕດຽວກັນ, ຂໍ້ ຂ ມີຊາຍແດນຕິດຈອດກັນ, ຂໍ້ ຄ ມີຄວາມຜູກພັນທາງສາຍເລືອດ, ຂໍ້ ງ ມີລະບອບການປົກຄອງທີ່ຄ້າຍຄືກັນ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ມີສັດຕູໂຕດຽວກັນ. ຂໍ້ໃດແມ່ນຂໍ້ຂັດແຍ່ງລະຫວ່າງພະເຈົ້າຊາກັບຂຸນນາງທ້ອງຖິ່ນ? ຂໍ້ ກ ລົບລ້າງລະບອບຂ້າທາດ, ຂໍ້ ຂ ລົບລ້າງລະບອບການເສຍສ່ວຍ, ຂໍ້ ຄ ຍົກເລີກລະບອບທາດກະສິກອນ, ຂໍ້ ງ ຖອນຕົວອອກຈາກສົງຄາມໂລກຄັ້ງທີໜຶ່ງ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ຍົກເລີກລະບອບທາດກະສິກອນ. ປັດໄຈໃດສຳຄັນກວ່າໝູ່ທີ່ເຮັດໃຫ້ການສ້າງຕັ້ງລະບອບສັງຄົມນິຍົມຢູໂສວຽດສຳເລັດ? ຂໍ້ ກ ມີສະຖຽນລະພາບທາງການເມືອງ. ຂໍ້ ຂ ມີພື້ນຖານໂຄງລ່າງດ້ານເສດຖະກິດຂະຫຍາຍຕົວ. ຂໍ້ ຄ ການປ້ອງກັນຊາດ, ປ້ອງກັນຄວາມສະຫງົບເຂັ້ມແຂງ. ຂໍ້ ງ ພັນທະພາບອັນສະໜິດແໜ້ນຂອງຊາວນາກຳມະກອນ. ຄຳຕອບທີ່ຖືກຕ້ອງຄືຂໍ້ ງ ພັນທະພາບອັນສະໜິດແໜ້ນຂອງຊາວນາກຳມະກອນ. ຂໍ້ໃດແມ່ນຜົນສຳເລັດທາງດ້ານວັດທະນະທຳສັງຄົມຂອງໂຊວຽດໃນປີ ຄ.ສ. 1936? ຂໍ້ ກ ລົບລ້າງການກຶ່ງໜັງສື. ຂໍ້ ຂ ລົບລ້າງທາດກະສິກອນ. ຄ ລົບລ້າງຄວາມເຊື່ອຖືງົມງວາຍ. ຂໍ້ ງ ລົບລ້າງການຫຼິ້ນກິນຟຸມເຟືອຍ. ຄຳຕອບທີ່ຖືກຕ້ອງຄືຂໍ້ ງ ລົບລ້າງການກຶ່ງໜັງສື. ສາເຫດຕົ້ນຕໍພາໃຫ້ອາເມລິກາເຂົ້າຮ່ວມສົງຄາມໂລກຄັ້ງທີສອງແມ່ນຫຍັງ? ກ ຖືກສົງຄາມທຳລາຍ. ຂ ເພື່ອປາບປາມຟາຊິດ. ຄ ເພື່ອປົກປ້ອງຫົວເມືອງຂຶ້ນ. ງ ເພື່ອພັນທະມິດການທະຫານຂອງຕົວເອງ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ເພື່ອປາບປາມຟາຊິດ. ເຫດຜົນຕົ້ນຕໍທີ່ຍີ່ປຸ່ນສ້າງລົດໄຟໄປແມນຈູຣີຂອງຈີນແມ່ນຫຍັງ? ກ ເພື່ອການຄ້າ. ຂ ເພື່ອການທູດ. ຄ ເພື່ອແຊກແຊງ. ງ ເພື່ອການທ່ອງທ່ຽວ. ຄຳຕອບທີ່ຖືກຕ້ອງຄືຂໍ້ ຄ ເພື່ອແຊກແຊງ. ຜູ້ນຳຄົນໃດເຮັດໃຫ້ລະບົບສັງຄົມນິຍົມຂອງສະຫະພາບໂຊວຽດລົ້ມເຫຼວ? ກ ສະຕາລິນ. ຂ ກາເມນເຢບ. ຄ ຊີໂນວີເຢບ. ງ ກໍບາຊອບ. ຄຳຕອບທີ່ຖືກຕ້ອງຄືຂໍ້ ງ ກໍບາຊອບ. ຂໍ້ໃດບໍ່ແມ່ນຜົນໄດ້ຮັບຂອງຊາດມະຫາອຳນາດຈາກການຊ່ວຍເຫຼືອປະເທດດ້ອຍພັດທະນາ? ກ ຜູກພັນທາງການທູດ. ຂ ຜູກພັນທາງການເມືອງ. ຄ ຜູກພັນທາງເສດຖະກິດ. ງ ຜູກພັນທາງວັດທະນະທຳ. ຄຳຕອບທີ່ຖືກຕ້ອງຄືຂໍ້ ງ ຜູກພັນທາງວັດທະນະທຳ. ສາເຫດຕົ້ນຕໍໃດພາໃຫ້ວິກິດການດ້ານເສດຖະກິດຂອງອາເມລິກາໃນລະຫວ່າງປີ. ຄ.ສ. 1956 ຫາ 1960? ຂໍ້ ກ ສິນຄ້າຂາຍບໍ່ອອກ. ຂ ຖືກສົງຄາມທຳລາຍ. ຂໍ້ ຄ ລົງທຶນໃສ່ດ້ານການທະຫານ. ງ ລົງທຶນໃສ່ດ້ານຍານອະວະກາດ. ຄຳຕອບທີ່ຖືກຕ້ອງຄືຂໍ້ ຄ ລົງທຶນໃສ່ດ້ານການທະຫານ. ຂໍ້ໃດແມ່ນຜົນດີຂອງນະໂຍບາຍທາງດ້ານການເມືອງຝຣັ່ງແບບອິດສະຫຼະກັບອາເມລິກາ? ກ ມີສະຖຽນລະພາບ. ຂ ວິທະຍາສາດກ້າວໜ້າ. ຄ ເສດຖະກິດເຂັ້ມແຂງ. ງ ວັດທະນະທຳຮຸ່ງເຮືອງ. ຄຳຕອບທີ່ຖືກຕ້ອງຄືຂໍ້ ກ ມີສະຖຽນລະພາບ. ຫຼັງສົງຄາມໂລກຄັ້ງທີສອງ ປະເທດອິນໂດເນເຊຍຢູ່ໃຕ້ແອບປົກຄອງຂອງປະເທດໃດ? ກ ຝຣັ່ງ. ຂ ໂຮນລານ. ຄ ອັງກິດ. ງ ແອັດສະປາຍ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ໂຮນລານ. ບົດຮຽນທີ່ປະຊາຊົນຫວຽດນາມຖອດຖອນໄດ້ຈາກບັ້ນຮົບດຽນບຽນຟູແມ່ນຫຍັງ? ກ ມີຄວາມຮັກຊາດ. ຂ ມີກຳລັງພົນຫຼາຍ. ຄ ມີອາວຸດທີ່ທັນສະໄໝ. ງ ມີການນຳພາທີ່ເປັນເອກະພາບ. ຄຳຕອບທີ່ຖືກຕ້ອງຄືຂໍ້ ກ ມີຄວາມຮັກຊາດ. ເລຂາທິການໃຫຍ່ຂອງອົງການ ສປຊ ຄົນປັດຈຸບັນມີຊື່ວ່າແນວໃດ? ຂໍ້ ກ ທ່ານ ອຸດທັນ. ຂ ທ່ານ ບັກກິນມຸນ. ຄ ທ່ານ ໂກຟີ ອານັນ. ງ ທ່ານ ແອນໂຕນິໂອ ກູເຕີເຣດ. ຄຳຕອບທີ່ຖືກຕ້ອງຄື ຂໍ້ ງ ທ່ານ ແອນໂຕນິໂອ ກູເຕີເຣດ. ຂໍ້ໃດບໍ່ແມ່ນຈຸດປະສົງຂອງການສ້າງຕັ້ງອົງການສະຫະປະຊາຊາດ? ຂໍ້ ກ ເພື່ອຮັກສາສັນຕິພາບ. ຂໍ້ ຂ ເພື່ອຫຼຸດຜ່ອນກຳລັງປະກອບອາວຸດ. ຂໍ້ ຄ ເພື່ອສົ່ງເສີມການຮ່ວມມືລະຫວ່າງປະເທດ. ຂໍ້ ງ ເພື່ອເປັນສູນກາງການປະສານງານລະຫວ່າງນານາຊາດ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ເພື່ອຫຼຸດຜ່ອນກຳລັງປະກອບອາວຸດ. ຍ້ອນຫຍັງໃນໄລຍະສົງຄາມເຢັນ ປະເທດກຳລັງພັດທະນາຈຶ່ງອີງໃສ່ອິດທິພົນຂອງສອງມະຫາອຳນາດ? ຂໍ້ ກ ຕ້ອງການຄວາມຊ່ວຍເຫຼືອດ້ານເສດຖະກິດ. ຂ ຕ້ອງການຄວາມຊ່ວຍເຫຼືອດ້ານການເມືອງ. ຂໍ້ ຄ ຕ້ອງການຄວາມຊ່ວຍເຫຼືອດ້ານເທັກໂນໂລຢີ. ຂໍ້ ງ ຕ້ອງການຄວາມຊ່ວຍເຫຼືອດ້ານການທະຫານ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ຕ້ອງການຄວາມຊ່ວຍເຫຼືອດ້ານເສດຖະກິດ. ຍ້ອນຫຍັງ ສປປ ລາວ ຈຶ່ງໄດ້ສາຍານາມວ່າເປັນໝໍ້ໄຟແຫ່ງອາຊຽນ? ກ ໄດ້ກຳໄລຈາກການຂາຍໄຟຟ້າຫຼາຍ. ຂ ຕ່າງປະເທດໄດ້ລົງທຶນໃສ່ການຜະລິດໄຟຟ້າຫຼາຍ. ຄ ຜະລິດກະແສໄຟຟ້າສົ່ງອອກຂາຍຫຼາຍ. ງ ມີເງື່ອນໄຂສະດວກໃນການຜະລິດກະແສໄຟຟ້າຫຼາຍ. ຄຳຕອບທີ່ຖືກຕ້ອງຄືຂໍ້ ຄ ຜະລິດກະແສໄຟຟ້າສົ່ງຂາຍອອກຫຼາຍ. ວັນທີ 2 ກຸມພາ ປີ ຄ.ສ. 2013 ມີຄວາມໝາຍສຳຄັນແນວໃດຕໍ່ ສປປ ລາວ? ກ ສົ່ງດາວທຽມຂຶ້ນສູ່ອະວະກາດ. ຂ ເຂົ້າເປັນສະມາຊິກອົງການການຄ້າໂລກ. ຄ ເປັນເຈົ້າພາບຈັດມະຫະກຳກິລາອາຊຽນ. ງ ເຂົ້າເປັນສະມາຊິກປະຊາຄົມເສດຖະກິດອາຊຽນ. ຄຳຕອບທີ່ຖືກຕ້ອງຄືຂໍ້ ຂ ເຂົ້າເປັນສະມາຊິກອົງການການຄ້າໂລກ. ເມືອງໃດໃນພາກເໜືອຂອງລາວທີ່ຖືກຮັບຮອງເປັນມໍລະດົກໂລກ? ກ ເມືອງສິງ. ຂ ເມືອງຫົງສາ. ຄ ເມືອງວຽງໄຊ. ງ ເມືອງຫຼວງພະບາງ. ຄຳຕອບທີ່ຖືກຕ້ອງຄືຂໍ້ ງ ເມືອງຫຼວງພະບາງ. ເຫດການໃດເປັນຂີດໝາຍຂອງການສິ້ນສຸດສົງຄາມເຢັນ? ກ ການກຳເນີດກຸ່ມນາໂຕ. ຂ ການກຳເນີດກຸ່ມໂລກທີສາມ. ຄ ການລົ້ມສະຫຼາຍຂອງຄ້າຍສັງຄົມນິຍົມ. ງ ການລົ້ມສະຫຼາຍຂອງກຸ່ມວາກໂຊວີ. ຄຳຕອບທີ່ຖືກຕ້ອງຄືຂໍ້ ຄ ການລົ້ມສະຫຼາຍຂອງຄ້າຍສັງຄົມນິຍົມ. ໜ່ວຍງານໃດບໍ່ແມ່ນຄະນະກຳມະການຖາວອນຂອງອາຊຽນ? ກ ການຄ້າ ແລະ ອຸດສາຫະກຳ. ຂ ວິທະຍາສາດ ແລະ ເທັກໂນໂລຢີ. ຄ ສື່ມວນຊົນ ແລະ ການທ່ອງທ່ຽວ. ງ ພະລັງງານປະລະມານູ ແລະ ການທະຫານ. ຄຳຕອບທີ່ຖືກຕ້ອງແມ່ນຂໍ້ ງ ພະລັງງານປະລະມານູ ແລະ ການທະຫານ. ອາເມລິກາເຂົ້າແຊກແຊງອິນໂດຈີນເພື່ອຈຸດປະສົງຫຍັງ? ກ ຊ່ວຍເຫຼືອຝຣັ່ງ. ຂ ຕ້ານຄອມມູນິດ. ຄ ຕ້ອງການວັດຖຸດິບ. ງ ຊ່ວຍເຫຼືອອານາຈັກລາວ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ຕ້ານຄອມມູນິດ. ສັນຍາໃດໄດ້ກຳນົດແຂວງຜົ້ງສາລີ ແລະ ຫົວພັນ ເປັນສອງແຂວງເຕົ້າໂຮມຂອງຝ່າຍປະຕິວັດ? ກ ສັນຍາເຊີແນວ. ຂ ສັນຍາປາຣີ. ຄ ສັນຍາໂປສດຳ. ງ ສັນຍາແວັກຊາຍ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ສັນຍາເຊີແນວ. ຜູ້ນຳຄົນໃດເປັນວີລະບຸລຸດຂອງຊາດລາວ? ກ ທ່ານ ສຸພັນນະວົງ. ຂ ທ່ານ ພູມີ ວົງວິຈິດ. ຄ ທ່ານ ໄກສອນ ພົມວິຫານ. ງ ທ່ານ ນຸຮັກ ພົມສະຫວັນ. ຄຳຕອບທີ່ຖືກຕ້ອງຄື ຂໍ້ ຄ ທ່ານ ໄກສອນ ພົມວິຫານ. ພຶດຕິກຳໃດປຽບເໝືອນທິດສະດີທີ່ວ່າ ຫຼອກເສືອອອກຈາກຖ້ຳ? ຂໍ້ ກ ເພີ່ມຊັ້ນປະດັບຍົດ. ຂ ເພີ່ມຈຳນວນພົນທະຫານ. ຄ ເພີ່ມທີ່ປຶກສາດ້ານການທະຫານ. ງ ເພີ່ມອາວຸດຍຸດທະປະກອນ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ເພີ່ມຊັ້ນປະດັບຍົດ. ພຶດຕິກຳໃດສະແດງເຖິງການເຮັດລັດຖະປະຫານ? ກກ ປັບປຸງການປົກຄອງ. ຂຂ ປ່ຽນແປງການປົກຄອງ. ຄຄ ສ້າງຕັ້ງລະບອບການປົກຄອງ. ຄງ ລົບລ້າງລະບອບການປົກຄອງ. ຄຳຕອບທີ່ຖືກຕ້ອງຄື ຂໍ້ ຂ ປ່ຽນແປງການປົກຄອງ. ປະທານາທິບໍດີອາເມລິກາຄົນໃດທີ່ດຳເນີນສົງຄາມພິເສດເພີ່ມທະວີຢູ່ລາວ? ກກ ຣີແກນ, ຂຂ ຈອນສັນ, ກຂ ເຄນເນດີ, ຄງ ນິກສັນ. ຄຳຕອບທີ່ຖືກຕ້ອງຄື ຄງ ນິກສັນ. ເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວຄົນປັດຈຸບັນມີຊື່ວ່າແນວໃດ? ກກ ທ່ານ ບຸນຍັງ ວໍລະຈິດ, ຂຂ ທ່ານ ທອງລຸນ ສີສຸລິດ, ຄຄ ທ່ານ ບົວສອນ ບຸດຜາວັນ, ຄງ ທ່ານ ຈຸມມະລີ ໄຊຍະສອນ. ຄຳຕອບທີ່ຖືກຕ້ອງຄື ຂໍ້ ກ ທ່ານ ບຸນຍັງ ວໍລະຈິດ.